ສຳບາຍດີພໍ່ແມ່ພີ່ນ້ອງປ້ອງປາຍ ມາພໍ້ກັນໃນຍາມເຊົ້າເນາະ. ເຊົ້າມື້ນີ້ກໍຊິພາມາເບິ່ງຖອນຕົ້ນເຊັງ. ຕົ້ນເຊັງກໍຄືອັນຕົ້ນຢາງ ຕົ້ນຢາງ ຫຼື ເບ້ຍຢາງທີ່ເຮົາເພາະແລ້ວ ແລ້ວເຮົາມາຖອນຕົ້ນທີ່ມັນຄົດມັນງໍເອົາອອກ. ນີ້ກໍຄືທີມງານຖອນຕົ້ນເຊັງເນາະ. ລຸກນັ່ງ ລຸກນັ່ງ ໃນກະດູກຫຼັ່ນໂພະພະໂພະພະເລີຍ. ບັນຍາກາດຕອນເຊົ້າກໍຄ່ອນຂ້າງຈະດີພີ່ນ້ອງ. ພີ່ນ້ອງປ້ອງປາຍເດີ ຖ່າຍສົດ ຖ່າຍສົດ. ຜູ້ບ່າວອອມมี่ເຮັດຫຍັງ? ຖອນຕົ້ນເຊັງ. ຜູ້ບ່າວອອມมี่ວ່າຖອນຕົ້ນເຊັງ. ເດ້ ເດ້. ເຮົາກໍມາຖອນຕົ້ນເຊັງ ຖອນຕົ້ນທີ່ມັນບໍ່ງາມ ຕົ້ນງໍໆ ຕົ້ນຄົດໆ ຖອນອອກ ເອົາໄວ້ແຕ່ອັນຕົ້ນທີ່ແບບຊື່ໆ ງາມໆ ເນາະ. ບັນຍາກາດຕອນທ່ຽງ ໂອ້ ແດດຫຼາຍ ແດດແຮງຫຼາຍ ບໍ່ໄຫວ ບໍ່ໄຫວ. ຄລິບເຮົາກໍຈົບລົງພຽງເທົ່ານີ້ ຝາກກົດໄລ ກົດແຊ ກົດຕິດຕາມເດີ.